ຂ້າພະເຈົ້າຊື່ ສອນເພັດ ກຸສົນສົມບັດ ຮຽນຢູ່ພາກໄຟຟ້າເອເລັກໂຕຣນິກ ຫົວຂໍ້ນຳມາສະເໜີກ່ຽວກັບການກວດສອບຕູ້ຕ້ານທານຂອງໝໍ້ຫຸງເຂົ້າເນາະ. ແລະນີ້ເຮົານຳໝໍ້ຫຸງເຂົ້າມາໄຂຝາທ້າຍ ຫຼືວ່າຝາກົ້ນ ເພື່ອຈະກວດສອບເບິ່ງວ່າສາຍແຕ່ລະສາຍຂອງໝໍ້ຫຸງເຂົ້າຂາດຫຼືບໍ່ເນາະ. ບາງທີອາດຈະເຮັດໃຫ້ໜູເຂົ້າໄປກັດໄປຫຍັງ ແລະ ກວດສອບເບິ່ງຕົວຕ້ານທານວ່າມີການຫຼຸດຫຼືບໍ່ເນາະ ຄ່າຂອງມັນ. ຖ້າບໍ່ຫຼຸດ ແລະ ສະພາບຍັງປົກກະຕິຢູ່ ເຮົາຈະມີຂັ້ນຕອນໃນການກວດສອບດັ່ງຕໍ່ໄປນີ້ເນາະ. ຂັ້ນຕອນໃນການກວດສອບຈະປະກອບມີຢູ່ມິເຕີ ແລະ ຕົວຕ້ານທານ ທີ່ເຮົາຈະນຳມາວັດແທກກັນເນາະ. ຫຼັກໆ ເຮົານຳມິເຕີມາເນາະ ນຳມິເຕີມາປັບເບິ່ງວ່າມິເຕີໃຊ້ການໄດ້ຫຼືບໍ່. ຖ້າໃຊ້ການໄດ້ເນາະ ເຮົາຈະນຳມິເຕີມາແທກ. ໃນການແທກນີ້ ເຮົາຈະແທກເບິ່ງຂາເຫຼັກຂອງໝໍ້ຫຸງເຂົ້າວ່າມີໄຟຮົ່ວຫຼືບໍ່ເນາະ. ໃນກໍລະນີນີ້ ແທກແຕ່ລະຂາຂອງຂາເຫຼັກເນາະ. ຫຼັງຈາກນັ້ນກໍນຳມິເຕີມາແທກຕົວຕ້ານທານ ແທກຕົວຕ້ານທານ. ຕົວຕ້ານທານຈະປະກອບມີຢູ່ສອງຂາເນາະ. ແທກເບິ່ງວ່າໃຊ້ການໄດ້ຫຼືບໍ່. ໃນການແທກຕົວຕ້ານທານເຫັນວ່າໃຊ້ການໄດ້ ເຮົາຈະນຳມິເຕີໄປກວດສອບເບິ່ງວ່າ ສາຍໄຟເຂົ້າຫາຕົວຕ້ານທານນັ້ນຂາດຫຼືບໍ່ເນາະ ໂດຍການແທກທັງສອງສ່ວນເນາະ. ຖ້າເຫັນວ່າສາຍໄຟຫັ້ນຍັງດີຢູ່ເນາະ ເຮົາຈະມາກວດສອບເບິ່ງສະວິດເນາະ ສະວິດຂອງໝໍ້ຫຸງເຂົ້າ ສະວິດລັນເນາະ ຂອງໝໍ້ຫຸງເຂົ້າ ວ່າມັນໃຊ້ການໄດ້ຫຼືບໍ່ ໂດຍການວັດແທກເບິ່ງເນາະ ວັດແທກເບິ່ງຄ່າຂອງມັນ ວ່າມັນໃຊ້ການໄດ້ຫຼືບໍ່ ຫຼືວ່າສະວິດນີ້ຍັງທຳງານໄດ້ຫຼືບໍ່ເນາະ. ຫຼັງຈາກແທກແລ້ວ ຮູ້ວ່າຄ່າຂອງສະວິດເນາະ ຫຼືວ່າຕົວສະວິດຫັ້ນ ຄ່າແຕ່ລະຄ່າຂອງສະວິດນັ້ນມັນໃຊ້ການໄດ້ເນາະ ຫຼືວ່າສາຍກໍບໍ່ຂາດ ຖືວ່າການກວດສອບຂອງເຮົາກໍຖືວ່າສຳເລັດ. ຫຼັງຈາກນັ້ນເຮົາຈະມາປະກອບເຂົ້າຄືນເນາະ ໂດຍການເອົາຝາມາປິດ. ແລະ ການປິດຝານີ້ ເຮົາຈະຈັບນັອດຢູ່ສາມຕົວເນາະ ຈັບນັອດຢູ່ປະມານສາມຕົວ. ໝໍ້ຫຸງເຂົ້າມັນຈະມີຫຼາຍລຸ້ນເນາະ ບາງລຸ້ນຈະໃສ່ນັອດຢູ່ສີ່ຕົວ ແຕ່ສະເພາະລຸ້ນນີ້ໃສ່ນັອດຢູ່ສາມຕົວເນາະ. ຖືວ່າການປະກອບໝໍ້ຫຸງເຂົ້າກໍເສັດສົມບູນມາຮອດນີ້ ກໍຖືວ່າການກວດສອບກໍໄດ້ສິ້ນສຸດລົງເນາະ ຖືວ່າສຳເລັດ. ຂໍຂອບໃຈ.